ອຍໜຶ່ງ. ອ້າຍລັດໃຈດີ ມື້ນີ້ຊິໄປໃສ? ໂອ້ ສະບາຍດີ. ມື້ນີ້ກໍຊິພາກັນໄປທ່ຽວ ຈັກບ້ານໃຜ ອ້າຍກໍຍັງບໍ່ຮູ້ເທື່ອນີ້. ບ້ານອ້າຍໂອດ ເອົາຕົງໆເລີຍ ບ້ານອ້າຍໂອດ ລາວມາຈາກຊານໂຮເຊ. ລາວຊື່ຫຍັງເກາະ? ອ້າຍໂອດ ອ້າຍລົດ ຢາ. ໂອ້ ມາຈາກຊານໂຮເຊ. ລາວມາເຮັດຫຍັງຢູ່ລາວ? ລາວມາຢາມເມຍລາວ. ໂອ້ ມີລູກມີເມຍຮຽບຮ້ອຍ. ຂ້າມຂົວໄປ ແລ້ວກໍມີໝູ່ສອງຄົນມາໄປນຳ ເລນ ແລ້ວກໍຍຸ້ຍ. ລາວປຸກເຮືອນປຸກຊານແລ້ວຫວາ? ປຸກເຮືອນປຸກຊານແລ້ວ ຮຽບຮ້ອຍແລ້ວ. ມີແຕ່ທ່ຽວມາຫາເມຍ. ວ້າວ ເຮົາໄປເບິ່ງຕົວຈິງເນາະ ວ່າເຮືອນລາວຊິເປັນແນວໃດ ສະຖານທີ່ລາວເປັນແນວໃດ. ເອົາ ໂຕລຸງເຄີຍກັບເພິ່ນຫວາ? ໂອ້ ລຸງເຄີຍ ທຸກທິດກິນເບຍກິນເຫຼົ້ານຳກັນຢູ່ຊານໂຮເຊຫັ້ນລະ. ໂອ້ ນະ ຊຸມແຊວກັນ ຄັນລາວບໍ່ມາລາວນະ. ນີ້ລາວມາຫາເມຍລາວ ລາວເອີ້ນເຮົາໄປກິນເຂົ້າກິນນ້ຳນຳ ສຳລັບປີໃໝ່. ຈັ່ງໃດກໍຮອດບ້ານລາວແລ້ວບັດນີ້. ໂອ້ ຄົນຮູ້ກັນ ມາເຈີກັນຢູ່ອີກຕ່າງປະເທດ ມັນກໍມ່ວນແລ້ວນີ້ນະ. ສົມພໍໂຕຢາກໄປເນາະ. ຄັນອ້າຍປະຕິເສດບໍ່ໄປມື້ນີ້ນີ້ ຈັກຊິເປັນຈັ່ງໃດເນາະ. ໂອ້ ເຂົາເຈົ້າກໍເສຍໃຈລະ ປະຕິເສດຄົນໜຶ່ງແລ້ວ. ເຈົ້າປະຕິເສດແລ້ວ ໄປ ກຂຄ. ມື້ນີ້ກໍມີຜູ້ສາວງາມມານັ່ງທາງໜ້າເນາະ. ເຮົາກໍມີບຸນວາສະໜາ. ຫຼຽວມາເດ້ ຫຼຽວມາ ຫຼຽວມາດູນ້ອງ. ສະບາຍດີ. ໂອເຄ. ທີ່ລົດຢູ່ລາວນີ້ນະ ບັດນີ້ນະ ເພາະວ່າເປັນຫຍັງກໍມັນຊິໄປລາວນະ ໄປອາເມລິການະ. ມາບ້ານອ້າຍອອດມື້ນີ້ ລາວອິນໄວ້ມາກິນເຂົ້າກິນນ້ຳ ອົບແບ້ ປີ້ງ ຕົ້ມໄກ່ ມາປີ້ງແບ້ ອົບແບ້ອີກເດ້. ກໍອ້າຍລັດໃຈດີ ອັນນັ້ນບ້ານເພິ່ນໄດ໋ນີ້. ເອົາອອກເຟສ ເອົາອອກຢູທູບພຸ້ນແຫຼະນີ້ນະ. ອ້າຍອອດມາແຕ່ຊານໂຮເຊ ອ້າຍນີ້ກໍມາແຕ່ເຟຣສໂນ ອ້າຍລັດ. ອັນນີ້ບ້ານອ້າຍອອດນີ້ ບ້ານຫຍັງ ບ້ານນີ້ອ້າຍອອດ ບ້ານນີ້ບ້ານຫຍັງ? ບ້ານນາກົງ. ໄດ້ບ້ານເພິ່ນງາມ.